ເອົາ ໂດຍ ສະບາຍດີແມ່ ໂດຍ ເອົາ ເອົາ ນັ່ງລົງຫັ້ນແຫຼະ ນັ່ງລົງຫັ້ນກໍໄດ້. ແມ່ຕ້ອງນ້ຳຮ້ອນ. ຖ້ວຍບ່ວງອັນນີ້ເນາະ ຕະກົງຕະກ້າ ຕູ້ກັບເຂົ້າໄດ້ນີ້ເນາະ. ຫຼາຍມື້ຫຼາຍວັນຢູ່ ເພິ່ນຊິຂຶ້ນມາໃໝ່ອີກ. ມີແຕ່ວ່ານີ້ແຫຼະ ເຮົາຊິແຈ້ງທາງຊຸມເຈົ້າເນາະ ງົບໃນການຕໍ່ເຕີມຫ້ອງນ້ຳເນາະ ພໍດີທາງ ຖືວ່າມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ ຢູ່ບ້ານສະກີພີນໃຫຍ່ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມື້ຄືນນີ້ກໍຟ້າຝົນຕົກ ປ້າ ເອົາເລື່ອງຢູ່ພີ່ນ້ອງເນາະ ຖະໜົນຫົນທາງ ຂຶ້ນມາກີ້ນີ້ກໍເກືອບລົດຄາກີ້ນີ້ກໍພີ່ນ້ອງເນາະ ເພາະວ່າທາງມັນເປັນເນີນເຂົາ ແລ້ວກໍບວກກັບຂີ້ຕົມ ພໍດີດິນໜຽວແດ່ຈັກໜ້ອຍນະພີ່ນ້ອງເນາະ. ເອົາ ກ່ອນຈະຫວນທາງກັບບ້ານ ຜູ້ ທາງບ່າວນ້ອຍເພິ່ນເນາະ ຫົວຂຽວອຶມລຶມຢູ່ນີ້ ດື້ໄດ໋ພີ່ນ້ອງເອີຍ ເດັກນ້ອຍບ້ານນີ້ ບອກນີ້ໃດກໍບອກບໍ່ຟັງ. ຄັນຄືຢູ່ເຂດບ້ານບໍ່ຊຽງນີ້ ໂຢ ຢ້ານຫົວໜູຫຼາຍເຕີບຢູ່ພີ່ນ້ອງເອີຍເນາະ. ເນາະ ເອົາ ກ່ອນຈະຫວນຕ່າວກັບບ້ານ ມື້ນີ້ກໍມາຢູ່ໜ້າເຂດຂອງທາງນ້ອງນ້ອຍເນາະພີ່ນ້ອງເນາະ ພໍດີກໍມີທາງພໍ່ໃຈດີເນາະ ທີ່ກ່ອນໜ້າທາງບໍ່ຊຽງກໍໄດ້ຊື້ສົມທົບທາງເສົາ ແລ້ວກະທາງທໍ່ເນາະ ທາງພໍ່ເພິ່ນກໍຝາກເງິນມາສົມທົບຫ້ອງນ້ຳນຳອີກເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຄັນຄືຢູ່ບ້ານຂ້ອຍນີ້ ຫົວໜູຫຼາຍເທື່ອແລ້ວຊຸມເຈົ້ານີ້ ບອກນີ້ບໍ່ຟັງເລີຍພີ່ນ້ອງເອີຍເນາະ. ຈັກເພິ່ນພາກັນກິນຫຍັງ ຄືວ່າມຶນ ຄືວ່າດື້ແທ້ເດ້ເນາະ. ມຶນແທ້ມຶນວ່າ ຮອດບໍ່ຢ້ານຈັກດີ້ພີ່ນ້ອງເອີຍເນາະ. ເອົາເນາະ ຕາມນັ້ນລະພີ່ນ້ອງເອີຍ ມາແຈ້ງເພີ່ມເຕີມບອກລາວກ່ອນເນາະ. ພຸ້ນແຫຼະ ທາງນ້ອງນ້ອຍເພິ່ນກໍກຳລັງລ້າງຖ້ວຍຢູ່ເນາະ. ເນາະ ເອົາ ອັນນີ້ກໍອັບເດດທາງທໍ່ ແລ້ວກະເສົາ ແລ້ວກະລິນບລັອກເນາະ. ຊ່ອງລົມໂຕນີ້ນີ້ຂຶ້ນມາຮອບໜ້າພຸ້ນແຫຼະພີ່ນ້ອງ ແລ້ວເຮົາຊິດຳເນີນການ ແລ້ວຈັ່ງຊິເອົາໄປປ່ຽນໃໝ່ກ່ອນໂຕນີ້. ບໍ່ໄດ້ເນາະ ໂຕນີ້ຊ່ອງລົມບໍ່ຖືກ ເພາະວ່າບອກໃຫ້ເພິ່ນເອົາຊ່ອງລົມຫ້ອງນ້ຳ ເພິ່ນເອົາຊ່ອງລົມກຳແພງມາໃຫ້ເນາະ ຊ່ອງລົມກໍຊ່ອງລົມເກີນ. ໂອ້ ພີ່ນ້ອງເອີຍ ອາບນ້ຳນີ້ຊ່ອງຫຍັງກໍເຫັນເບິດແລ້ວແບບນີ້ເນາະ. ທັງປູນທັງຫຍັງເນາະນີ້. ນີ້ກ່ອນເນາະ. ດຽວຈັ່ງນີ້ໄດ້ອັນນີ້ເນາະ. ໂອ້ໂຫ ອ້າວ ລ້າງຖ້ວຍອີກແລ້ວມື້ນີ້ເນາະ. ເອົາ ສະບາຍດີພີ່ນ້ອງກ່ອນລູກຫຼ້າ. ດຽວຈັ່ງລ້າງຕໍ່. ນ້ຳໄຫຼແລ້ວ ນ້ຳເນາະ. ໃສ່ແລ້ວບໍ່ ສັນໄລ? ອຶບ ໂອ້ ລ້າງຖ້ວຍເນາະ ຖ້ວຍບ່ວງ. ຢູ່ບ້ານນີ້ເພິ່ນບໍ່ໄດ້ຫຼິ້ນສົງການບໍ່ລູກ? ບໍ່ໄດ້ຫຼິ້ນບໍ່? ງຽບເນາະ ຢູ່ບ້ານນີ້ກະ. ໃຊ້ແມ່ຕູ້ໄດ້ຊະ ແມ່ເຈົ້າຢູ່ໃສລູກ? ເອົາ ຍ່າງມາພີ້ກໍໄດ້ ແມ່ຕູ້ພີ້ ຍ່າງມາຫ້ອງຄົວພີ້. ເອົາມາເປີດທາງຂ້າງນີ້ກໍໄດ້ນີ້ ເຫັນຢູ່ບໍ່? ເອົາ ໂດຍ ສະບາຍດີແມ່ ໂດຍ ເອົາ ເອົາ ນັ່ງລົງຫັ້ນແຫຼະ ນັ່ງລົງຫັ້ນກໍໄດ້. ເອົາ ປິດກ່ອນ ຄືສຽງດັງແທ້. ຈະໂລຍແລ້ວບໍ່ມື້ນີ້? ຈະເຈີແລ້ວ. ໂອ້ ໄດ້ຫຍັງກິນ? ກິນໄຂ່ໄກ່ລູກມາຫັ້ນ. ອໍ ໄຂ່ໄກ່ເຮົາໃຫ້ມື້ນັ້ນບໍ່? ໂດຍ. ຝົນຕົກແຮງຢູ່ບໍ່ແມ່ມື້ຄືນນີ້? ບໍ່ໄດ້ແຮງປານໃດລູກ ຄ່ອຍໆ. ແຕ່ວ່າທາງມັນຄືເປື້ອນແຮງແທ້ຊະເນາະ. ເອົາເລື່ອງຢູ່ໃນທາງກະ. ເນາະ ມັນຍັງຈະເສື້ອໃຜແຊ່ໄວ້ນີ້ລູກ? ເສື້ອເຈົ້າບໍ່? ເສື້ອໃຜ? ເສື້ອອ້າຍ. ເສື້ອອ້າຍ. ໃຊ້ອັນພໍ່ຕູ້ເດ້ ໃສ່ຢູ່ໃນພຸ້ນບໍ່? ພໍ່ຕູ້ໄປຮ່ວມມັນເປັນລູກໂຕ. ຮະ? ຮ່ວມ. ພໍ່ຕູ້ໄປຮ່ວມ. ໄປລວມ. ໄປລວມ. ລວມໃນບ້ານນີ້ບໍ່? ໂດຍ. ໃຊ່ ຄືບໍ່ເຫັນອັນລົດເຂັນ ລົດເຂັນລາວຄືຢູ່ໃຕ້ຕາລ່າງຄືເກົ່າ ລາວຍ່າງໄປບໍ່? ນີ້ ໃນເຮືອນ ໃນເຮືອນໃກ້ໆນີ້ລູກ ພໍ່ເຈົ້າຍ່າງເອົາ. ຍ່າງເອົາເນາະ ບໍ່ໄດ້ ຢ້ານ ຄັນພໍ່ເຈົ້າໄປລວມຫັ້ນ ມັນບໍ່ໄປດອກ ລາວຢ້ານເດັກນ້ອຍຫຼິ້ນ. ຢ້ານເດັກນ້ອຍຫຼິ້ນລົດເຂັນ. ດື້ຊ້ຳເນາະ ເດັກນ້ອຍກໍບອກຍາກເນາະ. ດື້ເດັກນ້ອຍ ບອກບໍ່ຟັງ. ບອກບໍ່ຟັງ. ເອົາ ຢ່າເພິ່ນດອກເນາະ ໄປຮ່ວມຫຍັງນະແມ່ຕູ້? ຮ່ວມພວກເຢຊູຫັ້ນແຫຼະລູກ. ເອົາ ມື້ນີ້ວັນເສົາຄື ໂດຍ ວັນທິດ. ແມ່ນບໍ່ ວັນທິດ? ນີ້ວັນທິດ. ໄວແທ້. ມື້ວານນີ້ວັນເສົາ. ແມ່ນນີ້ໂດ ອັນນີ້ເນາະ. ລູກເອົາມານັ້ນ ເອົາມາດິນຊາຍ ເອົາມາສະໝັງຫັ້ນ ມື້ວັນ ໂອ້ ລືມເບິ່ງວັນເດ້ ບໍ່ສຽງກັນເນາະ. ວັນອາທິດເດ້ເນາະ ແປັບດຽວ ໂດຍ ໄປຮ່ວມເນາະ. ອ່ະ ເຫັນແຕ່ຊານນີ້ແຫຼະ ນີ້ມັນຊິບໍ່ຫັກບໍ່? ລະຈຸແມ່ຕ້ອງນຳຮ້ອນ. ຖ້ວຍບ່ວງອັນນີ້ເນາະ ຕະກົງຕະກ້າ ຕູ້ກັບເຂົ້າໄດ້ນີ້ເນາະ. ເອົາ ຕັ້ງໄວ້ບັດນີ້ເນາະ ໃຊ້ເອົາທາງນີ້ເດ້ລູກ ເອົາ ມາເຄຍແມ່ທາງນີ້ ເອົາ ຢ້ານຫັກເດ້ເນາະ ບໍ່ຊຽງຕຸ້ມມຸງນີ້ບໍ່ແຮງເດ້ນີ້. ມືດເນາະ. ຕົ້ມຫຍັງຊະນັ້ນນະລູກ? ລະຈະດາວກໍມາ ຕົ້ມນ້ຳຮ້ອນນະລູກ ລະຈະນ້ຳຮ້ອນ. ເອົ້າ ບໍ່ ຄືມີໃບທັງຢູ່ໃນໝໍ້ພຸ້ນນະ? ໂອ້ ມີໄວລູກ ຂ້ອຍຕົ້ມມັນ. ຮະ? ມີໄວ ລະຈະນ້ຳຮ້ອນເຄີຍມາລະ. ເອົາ ຍື່ນນ້ຳໃຫ້ແມ່ນະລູກ ນ້ຳຮ້ອນຊ້ຳ ລະວັງເດີ. ຄ່ອຍເດີ. ກິນນ້ຳຕົ້ມເຈົ້າກໍເນາະ. ໂດຍ ກິນນ້ຳຕົ້ມ. ດີແລ້ວ ດີແລ້ວ. ເພາະວ່ານ້ຳສ່ວນຫຼາຍນີ້ມີແຕ່ອັນຢູ່ນີ້ບໍ່ ນ້ຳກອກນີ້ບໍ່? ນ້ຳກອກ. ກິນນ້ຳກອກແລ້ວຈະຕົ້ມເອົາເນາະ. ຕົ້ມເອົາ. ນີ້ກາງຄືນນີ້ນະ ນ້ຳມາແຕ່ສອງມື້ນະ ນ້ຳບໍ່ໄດ້ມາ. ໂອ້ຍ. ຕົ້ມໃສ່ຫຍັງອັນນັ້ນນະ ຮາກໄມ້ບໍ່? ໃສ່ ໃສ່ຮາກໄມ້. ຮາກໄມ້ດີຫຍັງອັນນະ? ດີທ້ອງ. ດີທ້ອງ. ໂດຍ. ດີເຈັບຫຼັງເຈັບແອວນຳຢູ່ບໍ່? ເຈັບຫຼັງເຈັບແອວ. ໂອ້. ມັນເມື່ອຍໝົດກະໂຕນະ ມື້ວັນອັນນັ້ນ ບ່າວຈັນມາຫັ້ນ ມາແຕ່ໂຮງໝໍລະແມ່ນີ້ລູກ. ເອົາ ໄປເຮັດຫຍັງໂຮງໝໍ? ໄປໃສ່ສະໂລມ. ເອົ້າ. ເມື່ອຍ ກິນເຂົ້າກໍບໍ່ໄດ້ກິນ. ໄປໃສ່ສະໂລມ? ໃສ່ສະໂລມ. ຢູ່ໃສຫັ້ນນະ? ນີ້ບ້ານດົງ ສຸກສາລາບ້ານດົງ. ອໍ ຢູ່ສຸກສາລາບ້ານດົງນີ້ບໍ່? ໂດຍ ເງິນລູກເອົາໃຫ້ຫັ້ນແຫຼະໄປຫັ້ນ. ເຂົາສັກໃສ່ສະໂລມ. ຄັນບໍ່ໃສ່ກໍບໍ່ໄດ້ແລ້ວ ບໍ່ມີແຮງເດ້ເນາະ. ບໍ່ມີແຮງ ຫຼານກໍເອົາກໍບໍ່ແພ້ຫຼານຫັ້ນແຫຼະ ເມື່ອຍນີ້. ບັດກໍລູກໃພ້ຫັ້ນໄປຮັບຈ້າງຮັບຫຍັງ ເອົາຫຼານກັບນາງນ້ອຍນີ້ ເອົານຳກັນ. ແມ່ນຫັ້ນແຫຼະ. ກິນນ້ຳຕົ້ມແລະນ້ຳຮ້ອນແລ້ວຈັ່ງມີແຮງແດ່ເນາະ. ໂດຍ. ເພາະວ່າເທື່ອອາກາດມັນເຢັນແລ້ວ ຖ້າເຮົາກິນຂອງເຢັນໄປນີ້ ມັນຍັງຊິໜັກເພີ່ມໄດ໋. ກິນນ້ຳອຸ່ນນັ້ນແຫຼະດີແລ້ວ ກິນນ້ຳຕົ້ມ ນ້ຳຮາກໄມ້ເນາະ. ເບິ່ງຄືນາງນ້ອຍນີ້ກິນນ້ຳເຢັນ ກິນນົມກິນຫຍັງ ບ່າວເອົາມາໃຫ້ ມັນໄອນີ້ເປັນເດືອນເລີຍ ອີນີ້ເບິ່ງໜ້າຕາມັນຂຸ້ນໝົດ. ໃສ່ນະ ຫັນໜ້າມາພີ້ລູກ ຫັນໜ້າມາພີ້. ຫັນໜ້າມາຫາພີ່ນ້ອງ ພີ່ໝູນມາພີ້ກໍໄດ້. ເປັນຈັ່ງໃດກໍກິນຂະໜົມ. ກິນຂະໜົມມັນໄອ ແຮງໄອ. ໂອ້ຍ ບໍ່ກິນຊະ ເປັນຫຍັງຊະນີ້ ເອົາຊື້ຂະໜົມມາໃຫ້ ຊິບໍ່ເປັນອີກບໍ່ຊະ? ຮະ ບໍ່ໄອອີກບໍ່? ນີ້ເຊົາແລ້ວ ໄອ ກິນຢາ ບ່າວບຸນຊື້ໃຫ້ມັນກິນ. ບຸນໄປເຊົາ ນາງເອີຍ ເຈົ້າຄະລາມກ່ອນ ເຈົ້າເປັນໄອ ເບິ່ງໜ້າຕາເຈົ້າມັນຂຸ້ນໝົດແລ້ວ ມັນໄອຕະຫຼອດເລີຍ ໄອ. ມັນເຊົາສອງສາມມື້ ດີໄອ. ລາວຍັງຄົນບໍ່ຄ່ອຍເວົ້າຊ້ຳເນາະ. ແມ່ນ. ບໍ່ຄ່ອຍເວົ້າຄ່ອຍປາກ ພີ່ນ້ອງເອີຍ. ເວົ້າເກັ່ງໆໄດ໋ເນາະ. ງຽບແບບຊີ້ນີ້ແລ້ວໂລດແຫຼະ ແບບນີ້ ບໍ່ສຽງນີ້ເວົ້າຄົນດຽວ ເວົ້າໄປຫຍັງກໍບໍ່ເປັນ. ເວົ້າຄົນເອງ ສຳພາດຄົນເອງເລີຍ. ຈັກປີເກາະ? ນາງນ້ອຍນີ້ 7 ປີບໍ່? 7 ປີ. ອັນລູກສຸດທ້າຍແລ້ວນີ້ເນາະ. ລູກສຸດທ້າຍເລີຍນີ້. ຖືວ່າໄດ້ລູກນ້ອຍນະເຈົ້າກໍເນາະ. ໂດຍ. ວ່າເຈົ້ານີ້ກໍປະມານ 60 ແລ້ວບໍ່ຈັກ ເຮົາເບິ່ງນີ້. 52 ອາຍຸ. 52 ເນາະ. ໂດຍ. ໂອ້ ຄັນລູກຜູ້ຍິງ ຄັນລູກກົກຫັ້ນ ລູກກົກ ຍ່າງດຽວນີ້ຫັ້ນ ໂອ້ຍ ກໍເປັນສາວໝົດແລ້ວລູກຂ້ອຍ. ລູກກົກຄົນແລກນະປະມານຈັກປີຊະແມ່ຕູ້? ລູກເຈົ້າ ລູກຂ້ອຍ ລູກກົກ ລູກຜູ້ຍິງຫັ້ນບໍ່ຕາຍຫັ້ນ. ອ້າວ ອໍ ຜູ້ອ້າຍຫັ້ນ 16 ປີນີ້ ຜູ້ອ້າຍຫັ້ນ. ຜູ້ກົກນະໄດ້ລູກຄົນແລກນະເປັນຜູ້ຍິງຊ້ຳບໍ່? ຜູ້ຍິງສອງຫັ້ນ. ຜູ້ຍິງສອງ. ໂດຍ. ເສຍຈັກຄົນຫັ້ນນະ? ສອງ ສອງຜູ້ຍິງ. ອໍ ຜູ້ຊາຍຫັ້ນຜູ້ດຽວ. ຜູ້ຊາຍນີ້ຜູ້ທີ່ຢູ່ນຳເຈົ້າຕອນນີ້ບໍ່? ໂດຍ. ແຕ່ຜູ້ຍິງນະໄດ້ສອງຄົນນັ້ນເສຍເບິດແລ້ວ. ໂດຍ. ຄັນຍ່າງສອງຫັ້ນສາມ ລູກສາວ. ແມ່ນສາມກັບນາງນ້ອຍນີ້ແຫຼະເນາະ. ສາມກັບນາງນ້ອຍນີ້. ເຂົາເວົ້າ ຂ້ອຍເງິນເຂົາເວົ້າ ເຂົາບອກຂ້ອຍ ແມ່ເອີຍ ລູກເຈົ້າກົກງາມ ງາມ ສອງຄົນນັ້ນ ໂອ້ ຄືລູກຝຣັ່ງ ລູກຂ້ອຍສອງຫັ້ນ. ຄືລູກຝຣັ່ງ. ງາມໆ ມານີ້. ຂ້ອຍໄປເກີດພຸ້ນຢູ່ເມືອງ ຢູ່ເຊໂປນຫັ້ນລະ ແມ່ໄປເກີດລູກຂ້ອຍຫັ້ນ. ເກີດຢູ່ໂຮງໝໍບໍ່? ໂດຍ ເກີດຢູ່ໂຮງໝໍ ລະວ່າ ໂອ້ຍ ເຈົ້າຕາບອດ ບໍ່ໄດ້ລູກງາມຄືລູກຝຣັ່ງ ໃຫ້ຢູ່ນຳແພດເດີແມ່. ແພດລ້ຽງໃຫ້. ແລ້ວເປັນຈັ່ງໃດນະ ຄືເພິ່ນຄືໄດ້ເສຍຊີວິດ ເລື່ອງລາວເປັນຈັ່ງໃດນະ ລູກເຈົ້າສອງຄົນ? ເຈັບທ້ອງ. ເຈັບທ້ອງ. ມັນເຈັບຫັ້ນ ມັນເວລາມັນຢາກຕາຍຫັ້ນ ບໍ່ໄດ້ສອງສາມມື້ ມື້ໜຶ່ງມັນໄຂ້. ເອົ້າ ມັນຫາຍຕະຫຼອດ ຕະຫຼອດ ຕະຫຼອດເລີຍ ຫາຍຂາດເລີຍ ແບບນັ້ນເລີຍ. ເຈັບທ້ອງເນາະ. ເຈັບທ້ອງ ແບບລຳໄສ້ເດ້ນີ້. ຈັກແລ້ວເຂົາໄດ້ ລຳໄສ້ບາດເດ້ນີ້ ຕ້ອງລະວັງແນວກິນແນວຢາກຫັ້ນແຫຼະ. ເຈັບທ້ອງຄືນມື້ດຽວບໍ່? ໂດຍ. ມັນໄອຕະຫຼອດ ຕະຫຼອດ ຕະຫຼອດ ມັນໄອ ໃຫ້ມັນກິນນຳ ມັນບໍ່ກິນ ກິນເຂົ້າບໍ່ກິນ ບໍ່ກິນ ໄອ ໄອ ມັນຫາຍຕະຫຼອດເລີຍ ຫາຍ ຄືຕາຍເລີຍ. 5 ເດືອນ ຜູ້ໜຶ່ງຫັ້ນ ຜູ້ໜຶ່ງຫັ້ນ 8 ເດືອນ. ກຳລັງເລີ່ມ ກຳລັງໃຫຍ່ເນາະ. ກຳລັງເລີ່ມ ກຳລັງໃຫຍ່. ຄັນວ່າກ່ຽວກັບທ້ອງນີ້ຕ້ອງ ມີແຕ່ວ່າມອງເຫັນກະແນວຢູ່ແນວກິນແນວຢາກນີ້ແຫຼະເນາະ ສຳຄັນ. ແມ່ນ. ກິນແຕ່ຕຳແຕ່ແຈ່ວພິກຫຼາຍກໍບໍ່ດີໃດ໋. ຮ້ອນທ້ອງມັນກັດໃສ່ນັ້ນ ໂອ້ຍ ຍາກອີກແຫຼະ ຊິຮຽບຮ້ອຍອີກແຫຼະ. ກິນແຕ່ຜັກ ກິນແຕ່ຕົ້ມໜໍ່ໄມ້ຈັ່ງຊີ້ເນາະ. ກິນຜັກກິນຫຍ້າ ເອົາລູກເອີຍ ກິນໜໍ່ໄມ້ໜໍ່ໝອກ ສຸປິກິນ. ໂດຍໆ ອ້າວ ແມ່ນ ຫັນໜ້າມາພີ້ບັດນີ້ ຫັນໜ້າມາພີ້ ນັ່ງພັບພຽບດີໆແດ່ເດີ. ນັ່ງລົງດີໆແດ່. ໂອ້ ໂອເຄ ເອົາ ຫັ້ນແຫຼະເນາະ. ທາງຊຸມເຈົ້ານະເຂົ້າພະເຢຊູເນາະ. ໂດຍ. ໂອ້ ຈັກປີແລ້ວເຂົ້າພະເຢຊູ? ຢູ່ບ້ານນີ້ເຂົ້າລູກເອີຍ ໄດ້ແລ້ວ 10 ປາຍປີ. ໂອ້ 10 ປາຍປີແລ້ວ. ໂດຍ. ກະຢູ່ນຳພະເຢຊູເນາະ. ໂດຍ. ພຸ້ນ ເດັກນ້ອຍບ້ານນີ້ບອກເລີຍ ລືແຮງນີ້ໂລ. ປ້າ ຫາກະເຫັນພີ່ນ້ອງເອີຍ. ບໍ່ໄຫວ. ຄວາມດື້ຄວາມມຶນນີ້ແຫຼະ ມັນເປັນແຕ່ຊັງ ນ້ອຍ ນ້ອຍບໍ່ຈັກຄວາມ ບອກບໍ່ຟັງ. ລົດມາຈອດໄວ້ນີ້ເປັນຮອຍເບິດ. ເອົາຂີ້ດິນໄປຂູດ ມັນຈັບທັນກໍໄຄດອກ ມາຂູດຕອນເຈົ້າເຜີນີ້ ໄຫວຄືກັນແຫຼະແບບນີ້. ຝົນຕົກມື້ນີ້ຢູ່ເຊໂປນລູກ. ຕົກຄືກັນນັ້ນແຫຼະແມ່. ອັນນັ້ນ ຈະເອົາແມ່ນບໍ່? ຈະເຈົ້າ ຈະເຂົາມີຫຼືໄງ? ເປັນແນວໃດ? ເອົາຂະໜົມດູວ່າ. ຂະໜົມ ເອົາຂະໜົມຢູ່ນີ້ເດີ ກ່ອງໜຶ່ງ. ແລະ ເອົາ ຂອບໃຈ ແບ່ງກັນເນາະ. ຂອບໃຈຫຼາຍໆ. ໂອເຄ ຕົ້ມອັນນັ້ນ ໄຂ່ໄກ່ກິນ. ແມ່ຂະໜົມບໍ່? ແມ່ຂະໜົມຫັ້ນແຫຼະ ເອົາໄວ້ກິນ ກິນກັບເຂົ້າກໍແຊບເດ້ ຂະໜົມນີ້ກໍ. ກິນກັບເຂົ້າ. ອີນາງນະມັກກິນກັບເຂົ້າ ຂະໜົມ ກິນແມ່ຫວາຍ ກິນກັບເຂົ້າ ອີນີ້. ຕົ້ມແມ່ຫວາຍ ກິນກັບເຂົ້າ ເຊົ້ານີ້ກິນແລ້ວ. ຜູ້ ເດ້ ພໍ່ຕູ້ມາແລ້ວຜູ້ ພຸ້ນພີ່ນ້ອງ ມັນເປັນເຖົ້າມາເລີຍ. ເລີກໄວແລ້ວເນາະ. ຈັກໂມງໄດ້ແລ້ວບໍ່? 10 ໂມງ 10 ໂມງປາຍ 11 ໂມງນີ້ແຫຼະ. ຄັນວ່າໃສ່ລົດເຂັນຍູ້ໄປ ບັດຢ້ານເດັກນ້ອຍຫຼິ້ນເນາະ. ເດັກນ້ອຍຫຼິ້ນ. ກໍເລີຍບໍ່ໄດ້ເອົາໄປ. ໂອ້ຍ ສະບາຍດີພໍ່ຕູ້ເດີ. ໂອ້ ໄປລວມກໍຄືແຕ່ງຕົວຫຼໍ່ແທ້ ໃສ່ສູດອີກເນາະ. ປ້າ ພີ່ນ້ອງ ໃສ່ຮອງເທົ້າຂັດມັນ ບໍ່ທຳມະດາເດ້ນີ້ເນາະ. ເອົາ ຄ່ອຍ ອັນແປ້ນໂຕນີ້ນີ້ຍັງບໍ່ທັນໄດ້ມີຢູ່ອັນນີ້ເນາະ. ໂອ້ຍ ຍັງບໍ່ທັນໄດ້ມີ. ດຽວມື້ໃດຊິໄດ້ປູຊະບັດນີ້ ຜ້າກະຈາດມັນຊິປຽກ ໄໝ້ເບິດແລ້ວ ຫາໝຸ່ນເບິດແລ້ວ. ແປ້ນມາປູເນາະ. ເອົາແປ້ນມາປູ ບໍ່ມີເງິນຈັກກີບລູກເອີຍ. ໂອ້ຍ ເບິ່ງກິນເຂົ້າ ດຽວນີ້ກິນເຂົ້າ ບ່າວຕຽງມາໃຫ້ສອງສອບ ໄດ້ເປັນ ຄັນອັນເງິນເຮົາມອບໃຫ້ມື້ນັ້ນກໍພໍໄດ້ແຕ່ໄປຫາໝໍເນາະ ມັນບໍ່ພໍຊິໄດ້ເຮັດຕໍ່ເຕີມເນາະ. ໂອ້ ກິນແລ້ວແຊບຢູ່ບໍ່? ແຊບນະ. ເອົາເນາະ. ໄປຫັ້ນແຫຼະເນາະ ມີແຕ່ວ່ານີ້ນະເດີ ເຮົາເຂົ້າມາມື້ນີ້ນີ້ ເຮົາມາແຈ້ງບອກທາງຄອບຄົວກ່ອນ ແລ້ວກໍທາງພີ່ນ້ອງ FC ທີ່ເພິ່ນຕິດຕາມຢູ່ ເພິ່ນເບິ່ງເພິ່ນແຍງຢູ່ຕອນນີ້ແຫຼະເນາະ. ໂດຍ ວ່າເຮົາຊິເມືອບ້ານກ່ອນພຸ້ນແຫຼະ ບັດນີ້ຫຼັງສົງການເບິດອີກຫຼາຍມື້ຫຼາຍວັນຢູ່ ເພິ່ນຊິຂຶ້ນມາໃໝ່ອີກ. ໂດຍ ມີແຕ່ວ່ານີ້ແຫຼະ ເຮົາຊິແຈ້ງທາງຊຸມເຈົ້າເນາະ ງົບໃນການຕໍ່ເຕີມຫ້ອງນ້ຳເນາະ ພໍດີທາງພໍ່ໃຈດີເພິ່ນທີ່ຊ່ອຍທໍ່ກັບເສົາຫັ້ນນະເດີ. ໂດຍ ເພິ່ນຢູ່ທາງຕ່າງປະເທດ ແລ້ວເພິ່ນຝາກເງິນມາເພີ່ມອີກຈຳນວນກໍ 5 ລ້ານເນາະ 5 ລ້ານກີບ. ໂດຍ ແລ້ວກໍເງິນຈຳນວນທີ່ຍັງເຫຼືອນຳເຮົາມື້ນັ້ນກໍເຫຼືອຢູ່ 7 ແສນ ເທົ່າກັບຕອນນີ້ກໍມີຢູ່ 5 ລ້ານກັບ 7 ແສນກີບເນາະ. ໂດຍ ຊິໄດ້ຂຶ້ນມາພຸ້ນແຫຼະ ຊິໄດ້ສັ່ງໄມ້ສັ່ງຕອກ ເພາະເຂົາເຈົ້າກໍປິດເບິດແຫຼະ. ໂດຍ ໂຮງງານກະຄິດວ່າຊິຢູ່ສັ່ງໄມ້ສັ່ງຫຍັງມາໄວ້ກ່ອນ ຫຼືວ່າຈັ່ງໃດກໍວ່າ ທັງຖາມທັງບ່າວບຸນນຳແດ່ ບ່າວບຸນສາລະວັນກໍມີງົບຢູ່ 5,000 ບາດວ່າຊັ້ນ. ແຕ່ບໍ່ຮູ້ວ່າຊິຊ່ອຍກັນແບບໃດພີ່ນ້ອງເອີຍເນາະ ເພາະວ່າອຸປະກອນກໍບໍ່ເຊີງຊື້ມາເພີ່ມແລ້ວ ມີແຕ່ວ່າຂຶ້ນມາລອບໜ້າກໍຊິຫາຊ່າງມາດຳເນີນການເຮັດໃຫ້ເດີ. ໂດຍ ພໍໄດ້ໃຊ້ນີ້ແຫຼະ ພໍສະດວກສະບາຍເນາະ. ໂດຍ ເອົາຫັ້ນແຫຼະ ເອົາ ມີແຕ່ວ່າແມ່ຕູ້ຫັ້ນແຫຼະ ນົບມືຝາກຂອບມົກຂອບໃຈທາງພໍ່ເພິ່ນແດ່ເດີ ທາງຜູ້ໃຫຍ່ແດ່ ທີ່ເພິ່ນຊິຊ່ວຍຕໍ່ເຕີມແລ້ວຫ້ອງນ້ຳຫ້ອງໃນໃຫ້ມັນແລ້ວມັນທົ່ວເນາະ. ໂດຍ ໂດຍ ເອົາຫັ້ນແຫຼະເນາະ. ຊື່ນັ້ນໄດ້ລູກອະ ມີແຕ່ວ່າເຈົ້າບອກເພິ່ນວ່າຂອບມົກຂອບໃຈກໍພໍ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ເພິ່ນບໍ່ໃຫ້ອອກຊື່. ຂອບມົກຂອບໃຈເດີລູກເອີຍ ຊ່ອຍຫ້ອງນ້ຳນີ້ໄດ້ ຄິດໄດ້ດູແມ່ ໄດ້ໄປເຫັນຫຸງຕາບອດຕາເຈົ້າກັບນາງນ້ອຍນີ້ ໃຫ້ຢູ່ດີມີແຮງລູກເອີຍ ຕ່າງປະເທດ ໄດ້ເງິນໄດ້ຄຳ ມາໃຊ້ໄປໃຊ້ໄປ ໃຫ້ໄປຮອດຈອດເຖິງເດີລູກເດີ ໄດ້ເງິນຄຳນຳສູ່ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເດີລູກເດີ. ໂດຍ ເອົາ ໄປ ບັດນີ້ກັບກ່ອນເດີ. ໂດຍ ເອົາ ສະບາຍດີເດີ. ສະບາຍດີເດີລູກເດີ. ໂດຍ ໄປ ບັດນີ້ເນາະ ລະວັງແຕ່ນີ້ແຫຼະນີ້ເນາະ ຊານເຮົາກະ ໃຫ້ຢູ່ດີມີແຮງເດີລູກ ບ່າວຊຽງເດີ. ເອົາເນາະ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເອົາ ອັນນີ້ແຫຼະ ໂອ້ ມີຫຍັງນະ ມາກໍເຂົ້າຫ້ອງນ້ຳບາດນີ້ເນາະ. ກໍຊິໄດ້ປຸກຢູ່ໂຊນນີ້ແຫຼະພີ່ນ້ອງເນາະ. ຕອນທີແລກກໍວ່າຊິລໍທາງຊ່າງໄມ້ ພໍດີໄປຖາມທາງໂຮງງານບັດປິດແຫຼະ ຫຼັງສົງການ ກໍໄດ້ວ່າມາແຈ້ງບອກລາວຊື່ໆ ມື້ນີ້ກໍເນາະ. ມີແຕ່ວ່າພຸ້ນແຫຼະເນາະ ຫຼັງສົງການ ດຳເນີນການເນາະ ຫາຊ່າງຫາຫຍັງມາພູດຄຸຍນຳກັນ ກໍໃຫ້ເພິ່ນຕິດຕັ້ງ ດຳເນີນການເລີຍເນາະ ພີ່ນ້ອງເນາະ. ຫ້ອງນ້ຳຫ້ອງໃນທາງນ້ອງນ້ອຍນີ້ແຫຼະ ພີ່ນ້ອງເນາະ. ໄປເນາະ ຄລິບນີ້ກໍພໍ່ນ້ອງເປວກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເນາະ ພີ່ນ້ອງເນາະ. ໂຊກໝານລ່ຳລວຍປີໃໝ່ ຢູ່ດີມີແຮງ ຢູ່ເຢັນເປັນສຸກເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.